ໂຄງການປັບປຸງຊີວິດການເປັນຢູ່ ແລະ ຮັບມືກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ 2025. ໃນອາທິດຜ່ານມາ, ຢູ່ທີ່ຫ້ອງວ່າການປົກຄອງເມືອງຄຳ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ ໂຄງການປັບປຸງຊີວິດການເປັນຢູ່ ແລະ ຮັບມືກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ 6 ເດືອນທ້າຍປີ 2025 ໂດຍການເປັນປະທານຮ່ວມຂອງທ່ານ ຄຳແສງ ໄທລະທົມ ຮອງປະທານຄະນະກຳມະການປົກຄອງເມືອງຄຳ, ທ່ານນາງ ຄຳຫຼາດ ຈັນທະວອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຜູ້ຊີ້ນຳໂຄງການຂັ້ນແຂວງ, ທ່ານ ຊຶງຮວນ ຊິນ ຜູ້ອຳນວຍການອົງການປະຈຳລາວ, ມີຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ ແລະ ທີມງານໂຄງການຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ທ່ານນາງ ຄຳສົມປອງ ສິນທະບັນດິດ ຫົວໜ້າໂຄງການປັບປຸງຊີວິດການເປັນຢູ່ ແລະ ຮັບມືກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ 2025 ໃຫ້ຮູ້ເຖິງທີ່ຕັ້ງ ແລະ ສະພາບລວມຂອງໂຄງການ. ພ້ອມນັ້ນຍັງໄດ້ຍົກໃຫ້ເຫັນຜົນສຳເລັດຂອງກອງປະຊຸມສະຫຼຸບລາຍງານປະຈຳເດືອນ, ກອງປະຊຸມຄະນະບໍລິຫານງານໂຄງການປະຈຳໄຕມາດທີ 1, ກອງປະຊຸມທົບທວນຄືນປະຈຳໄຕມາດ, ການຝຶກອົບຮົມການເປັນຄູ່ຝຶກ TOT, ສິດຂອງປະຊາຊົນລາວໃນການນຳໃຊ້ທີ່ດິນ ແລະ ຊັບພະຍາກອນທຳມະຊາດຕາມປະເພນີ ແລະ ການແກ້ໄຂຂໍ້ຂັດແຍ່ງ ເພື່ອສ້າງຄວາມເຂັ້ມແຂງໃຫ້ກັບຄູ່ຮ່ວມງານພາກລັດ ແລະ ພະນັກງານໂຄງການ, ສ້າງກິດຈະກຳທົດລອງຢູ່ບ້ານເປົ້າໝາຍຂອງໂຄງການທີ່ບ້ານທ່າ, ຝຶກອົບຮົມຄວາມຫຼາກຫຼາຍການມີສ່ວນຮ່ວມ ແລະ ທັກສະການອຳນວຍຄວາມສະດວກສຳລັບຄົນທີ່ມີຄວາມເປັນພິການ, ຝຶກອົບຮົມດ້ານ ICT ໃຫ້ແກ່ພະນັກງານຄູ່ຮ່ວມງານຂອງໂຄງການປັບປຸງຊີວິດການເປັນຢູ່ ແລະ ຮັບມືກັບການປ່ຽນແປງສະພາບດິນຟ້າອາກາດແບບມີສ່ວນຮ່ວມ. ສະໜັບສະໜູນກິດຈະກຳກອງທຶນຢາປົວສັດ, ມອບຢາປົວສັດ ແລະ ວັກຊີນອະຫິວາໝູໃຫ້ຊາວບ້ານເປົ້າໝາຍຂອງໂຄງການ, ແນະນຳເຕັກນິກການເຮັດນ້ຳໝັກຊີວະພາບ ແລະ ນ້ຳສະກັດນ້ຳສະໝຸນໄພໄລ່ແມງໄມ້ໃຫ້ຄົວເຮືອນຕົວແບບໄດ້ຫົກບ້ານ, ຝຶກອົບຮົມການເຊື່ອມໂຍງວຽກງານກະສິກຳ ແລະ ການຝຶກອົບຮົມໃນລາວ ທີ່ເມືອງຈອມເພັດ ແຂວງຫຼວງພະບາງ, ຈັດຊື້ ແລະ ສະໜອງອຸປະກອນການສ້າງເຮືອນຮົ່ມ ແລະ ລະບົບນ້ຳ ໃຫ້ກັບຄົວເຮືອນຕົວແບບດ້ານການປູກຝັງ 12 ຄົວເຮືອນຕົວແບບໃນຫົກບ້ານເປົ້າໝາຍ, ກຳນົດຄົວເຮືອນເຈັດບ້ານເປົ້າໝາຍຂອງໂຄງການໄດ້ສຳເລັດ, ສະໜອງອຸປະກອນ ແລະ ສ້າງເຮືອນຮົ່ມໃຫ້ຄົວເຮືອນຕົວແບບປູກຝັງໄດ້ສີ່ຄົວເຮືອນ, ຝຶກອົບຮົມການລ້ຽງສັດມຸ່ງເນັ້ນໃສ່ທຸລະກິດ, ການຕະຫຼາດ ແລະ ການບໍລິການເງິນກຸ່ມໄດ້ບ້ານເປົ້າໝາຍ 13 ບ້ານ, ສ້າງກິດຈະກຳການໂຄສະນາການນຳໃຊ້ວັກຊີນ ແລະ ເຜີຍແຜ່ກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດໃຫ້ກັບຊາວບ້ານ, ສຳຫຼວດນ້ຳລິນໄດ້ຫ້າບ້ານ, ຝຶກອົບຮົມຄຸ້ມຄອງນ້ຳລິນໃຫ້ຄະນະຄຸ້ມຄອງນ້ຳລິນຢູ່ຂັ້ນບ້ານໄດ້ສຳເລັດ, ຕິດປ້າຍຂອບເຂດປ່າໄມ້ບ້ານໄດ້ສອງບ້ານ 173 ປ້າຍ, ວາງແຜນນຳໃຊ້ທີ່ດິນ ແລະ ປ່າໄມ້ແບບມີສ່ວນຮ່ວມຢູ່ຂັ້ນບ້ານ, ສົ່ງເສີມບົດບາດຍິງຊາຍ ແລະ ມີສ່ວນຮ່ວມຂອງຄົນພິການ ໃຫ້ກັບຫົກບ້ານເປົ້າໝາຍຂອງໂຄງການ, ເກັບກຳຂໍ້ມູນກຳນົດຄົວເຮືອນໄດ້ຫົກບ້ານ ແລະ ສະໜັບສະໜູນວັນສຳຄັນຕ່າງໆຂອງພັກຂອງລັດ. ນອກນັ້ນກໍຍັງມີວຽກງານອື່ນໆທີ່ໄດ້ຮັບຜົນສຳເລັດ.